ຕອນນີ້ເຮົາມາເບິ່ງເຄື່ອງປູກເນາະ ເຫັນແຕ່ຮອຍງົວກິນນີ້ ໂອ້ຍ ຈັກຊິລອດຫຼືບໍ່. ກໍໜໍ່ໄມ້ໄຜ່ຫວານກັບໜໍ່ໄມ້ສັງໄພ ໜໍ່ໄມ້ລ້ຽງນ້ອງ. ຕົ້ນໝາກພ້າວຕົວນີ້ເນາະ ຂຶ້ນງາມຢູ່ຕົ້ນໝາກພ້າວນີ້. ຕົວນີ້ບໍ່ງາມປານໃດຕົວນີ້. ຄິດວ່າສຽງນ້ຳຫ້ວຍຊຽງຈັນ ສຽງນ້ຳຢູ່ຄັນຝາຍນີ້. ນີ້ ຕົ້ນນີ້ກໍງາມຢູ່ ຕົ້ນນີ້ ພໍເບິ່ງຢູ່ຕົ້ນນີ້. ຕົ້ນລຳໄຍນີ້ເນາະ ອັນນີ້ກະໄມ້ສັງໄພລ້ຽງນ້ອງເນາະ. ອໍ ລົມຂີ້ຕົມ. ໂອ້ ແຕ່ກ່ອນນີ້ບໍ່ເປັນ ກ່ອນນີ້ ກົ້ນເຫງົານີ້ບໍ່ເປັນຊ້ຳຕົວນີ້. ເອົາແພກາເອົາງາມຊ້ຳ. ຕົວນີ້ຍາມແລ້ງຊິລອດບໍ່ນີ້? ງົວເຂົ້າມານີ້ກໍເບິດນີ້ ນ້ຳບົກ. ໂອ້ ເຂົ້າກໍເກີດດີຂະໜາດ. ເຂົ້າມັນມານຳເຟືອງນີ້. ຊື້ຕະນາງເບິດຫຼາຍລ້ານເຕີບ ເພື່ອຊິປູກໄດ້. ໂອ້ ຕົ້ນມ່ວງຕົວນີ້ງາມນີ້ເນາະ. ຕົ້ນໝາກພ້າວ ໝາກພ້າວນ້ຳຫອມ ຈັກຊິໃຫຍ່ສ່ຳໃດແລ້ວ. ຍາມແລ້ງບໍ່ໄດ້ຫົດນ້ຳ ມັນຊິຕາຍຢູ່ບໍ່ຈັກ. ຕົ້ນໝາກຕອງໃຫຍ່ຕົວນີ້ ສຸດຍອດເລີຍເນາະ. ມາຕັນຂ້າງນີ້. ໂອ້ ງົວຕົວນັ້ນມັນຄອງບໍ່ ບໍ່ໄປຫວາ. ໂອ້ ນ້ຳຫຼວງຫຼາຍພາຍມາກເລີຍ ນ້ຳນີ້ ເບິດປີນ້ຳຕົວນີ້ ນ້ຳຄັນຝາຍຕົວນີ້ເບິດປີເລີຍ ບໍ່ມີບົກ. ຄວາມໝາຍບໍ່ແຫ້ງເນາະ ບົກຢູ່ ລົງບົກຫັ້ນນະ ແຕ່ມັນບໍ່ໄດ້ແຫ້ງປານໃດ. ໂອ້ ຕ່ຳໝົດເລີຍ ເພາະວ່າຕ້ອງຊິຕ່ຳໝົດເລີຍ. ກຳລັງຊິເຮັດບຸ້ງນາຕົວນີ້ເນາະ ກຳລັງຈະເຮັດນາຕົວນີ້ ເຮັດນາໃຫ້ໃຫຍ່ໆຈັກໜ່ອຍ. ບຸ້ງຕົວນີ້ ຕົ້ນໄມ້ແຄມໜອງ ໄມ້ອະລົງນີ້ ຈົ່ງໄວ້ຕົ້ນໜຶ່ງສອງຕົ້ນ. ງົວນ້ອຍ ຝາກເປັນລະບາຍເບື້ອງນີ້ ລະບາຍນ້ຳ. ນ້ຳໃສຂະໜາດນັ້ນຕົວນີ້ ໃຊ້ໄດ້ເດ້ນີ້ ເອົາໄປຕົ້ມກິນກໍໄດ້ນ້ຳເນາະ ນ້ຳທຳມະຊາດ. ຮະ ຈັກແລ້ວ ດິນຂ້ອຍນະ. ແຫ້ງຄັນໄຟມັນແຫ້ງເອົາລົງ ໂອ້ ຈັກແນວໃດເນາະ.